ສະບາຍດີທຸກຄົນ, ມື້ນີ້ກະມີວຽກມີງານຫຼາຍເນາະ, ກະຊິມາອັບເດດຊ່ອງໜ້ອຍໜຶ່ງເນາະ. ມື້ນີ້ກະ ໂອ້ ສາວນົນເນາະ ມາມັດແຂນໃຫ້ເອື້ອຍວ່າຊັ້ນເດ, ມັດຄໍຕໍ່ແຂນເນາະ, ເຮັດເຄົ້າເຮັດຂວັນຢູ່ບ້ານເຮົາ ເພື່ອວ່າໃຫ້ຢູ່ດີມີແຮງເນາະ, ໄປຫາເງິນຫາຄຳກະໃຫ້ໄດ້ຫາງ່າຍຫັ້ນນະເນາະ. ເພິ່ນກະມາມັດແຂນໃຫ້ ແລ້ວກະກິນເບຍກັນຈັກໜ້ອຍໜຶ່ງເນາະ. ເພິ່ນກະຍັງຄືວ່າຊິເຂີນໆອາຍໆຢູ່ເດ້ເນາະ. ກະບໍ່ໄດ້ກິນຫຼາຍດອກເນາະ, ກິນໜ້ອຍໆ ເພິ່ນວ່າ ຈິ້ມຈັກໜ້ອຍແລ້ວກະພໍ, ເອົາເປັນຮີດເປັນຄອງຊີ້ນະເນາະ. ອັນນີ້ກະນ້ອງເພິ່ນກະມາ ແລ້ວກະນ້ອງຊາຍເນາະ, ນ້ອງຊາຍອ້າຍບ່າວດຳເນາະ, ອ້າຍບ່າວດຳກະມາເນາະ. ບໍ່ລືມເດີເນາະ, ອ້າຍບ່າວດຳກະມາ. ອັນນີ້ກະແມ່ນບັນດາພໍ່ແມ່ປ້າລຸງເນາະ, ເພິ່ນມາມັດຄໍຕໍ່ແຂນໃຫ້ລູກໃຫ້ຫຼານ. ເພິ່ນກະໄດ້ກິນເຂົ້າ ແລ້ວກະມີໝູ່ແດ່ເນາະ ຫຼາຍຄົນເນາະ, ກິນເຂົ້າສາມັກຄີກັນ. ແລ້ວກະຫຼັງຈາກນັ້ນແລ້ວກະມ່ວນຊື່ນກັນເນາະ ໄປຕາມພາສາເນາະ ຄົນບ້ານນອກຄອກນາເຮົາເນາະ. ໂອ້ ກະກິນຢູ່ຕາມບ້ານຕາມເຮືອນກັນແບບນີ້ແຫຼະເນາະ. ດີເຈກະມີເດີມື້ນີ້ນະເດີ, ນັກຮ້ອງກະມີເນາະ, ມີແຕ່ມືສະໝັກຫຼິ້ນທັງນັ້ນເນາະ. ຄືວ່າເປັນກັນເອງເນາະ, ບັນຍາກາດຢູ່ບ້ານເຮົາກະປະມານນີ້ແຫຼະເນາະ, ບໍ່ຄືຢູ່ໃນເມືອງໃນນາເດ້ເນາະ. ກິນກະແບບວ່າກິນກັນເອງ, ຍິນກິນແລ້ວກະມ່ວນກັນກະສ່ຳນັ້ນເນາະ. ເພິ່ນກະມີຄວາມມ່ວນຊື່ນຫຼາຍ ເພິ່ນວ່າ ຜູ້ນອນອູ່ກະນອນແຫຼະເນາະ, ຜູ້ໂລມກັນກະໂລມ, ຜູ້ເຕັ້ນກະເຕັ້ນ. ໂອ້ ກິນເບຍກະກິນ, ກະເລີ່ມຫຼາຍຈອກແລ້ວໃດ໋, ຈັກໜ້ອຍກະຊິເຕັ້ນໄດ້ແລ້ວ. ບ່າວເບິ້ມກະມາເນາະ. ບ່າວເບິ້ມມັດແຂນນະເດີ, ບ່າວເບິ້ມ ສາວສໍກະມາເບິດ, ສາວແກ້ວ ສາວດອກໄມ້. ອັນນີ້ອ້າຍບ່າວບ້ານຄົນຫຼໍ່ເນາະ, ເສີບເບຍເສີບນ້ຳກ້ອນໃຫ້ເພິ່ນນະ, ເບິດມື້ເບິດເວັນເລີຍ. ຂອບໃຈເດີ ເພິ່ນວ່າໃຫ້ອຸດໜູນ, ເພິ່ນກະໄດ້ເອົາມາຊ່ວຍແດ່ອີກຕື່ມໜຶ່ງລາງ. ກະກິນກັນຢູ່ສ່ຳນີ້ແຫຼະພີ່ນ້ອງ. ອັນນີ້ເພິ່ນກະເມື່ອຍແລ້ວ ເພິ່ນກະມານັ່ງໂລມກັນ. ອັນນີ້ ຜູ້ນີ້ແມ່ນກຽມຊິໄປເກົາຫຼີເນາະ, ເດີນທາງມໍ່ໆນີ້ເດີ ອ້າຍບ່າວຊິວນີ້ເດີ. ບ່າວບ້ານກະກຽມແລ້ວເນາະ ເດືອນ 4. ມາບ້ານມາເຮືອນແລ້ວກະມັດຄໍຕໍ່ແຂນເຮັດຫຍັງແລ້ວໝົດເລີຍ, ກະກຽມໄປຫາເງິນຫາຄຳເນາະ, ເພາະວ່າຢູ່ບ້ານເຮົາກະເຮັດໄຮ່ເຮັດນາ ກະພໍແຕ່ໄດ້ຊື້ຢູ່ຊື້ກິນເນາະ, ຊິຊື້ຫັ້ນຊື້ນີ້ກະບໍ່ມີເງິນ, ຜູ້ໃດຢາກໄດ້ລົດຢາກໄດ້ຫຍັງກະຕ້ອງໄປຫາເງິນມາຊື້ ເພິ່ນວ່ານະ. ຈັກໜ້ອຍສາວນົນກະຊິໄປຄືກັນວ່າຊັ້ນ. ເພິ່ນກະບໍ່ກ້າກິນເດ້ເນາະ, ເປັນບ່າວເປັນແຖວກະຢາກຂຶ້ນແດ່ໜ້ອຍໜຶ່ງ, ແຕ່ວ່າບ່າວດຳນີ້ມື່ນຕາບໍ່ຂຶ້ນແລ້ວເດີ. ອັນນີ້ຢາກຂີ້ອູ່ແລ້ວ ເມົາແລ້ວ. ໝົດມື້ຈົນແລງພີ່ນ້ອງ, ແລງແລ້ວເຮົາກະຊິເຂົ້າມາເຕັ້ນຢູ່ໃນເຮືອນທີ່ເພິ່ນວ່ານະ. ກະມີໝູ່ມີສ່ຽວມີ ໂອ້ຍ ນ້ອງອ້າຍຫຼາຍຄົນເດີ, ຮ້ອງອອກນອກຮ້ອງເຂົ້າໃນຫັ້ນແຫຼະ ເພິ່ນກະໄດ້ ເມົາມາກະບໍ່ຊ່າງຢູ່ແດ່ເນາະ, ຢອກກັນລົມກັນໄປຕາມພາສາ ແລ້ວກະຫົວກອດກັນເນາະ. ມືສະໝັກຫຼິ້ນທັງນັ້ນ. ອ້າວ ເຈົ້າເຕັ້ນເປັນແລ້ວບໍ່ ເພິ່ນວ່າ ເຕັ້ນໃຫ້ເອື້ອຍເບິ່ງດູ ເພິ່ນກະຊິມາເຕັ້ນໃຫ້ເບິ່ງ. ມັນບໍ່ໄດ້ແຫຼະເນາະ ຕ້ອງແມ່ນ ເອົາ ອັນນີ້ສາວໄຊມອນເດີ ສາວໄຊມອນເນາະ ຢູ່ເມືອງຮຸ້ງເດີ ເພິ່ນກໍນັ່ງກິນຢູ່ຜູ້ດຽວຫັ້ນແຫຼະ ເອີ້ນວ່າ ໂອ້ ຜູ້ບ່າວບໍ່ມີກໍຢ່າແຫຼະ ນັ່ງກິນເອົາ. ສົດໆ ຊິງໆ ເດີ ບັດໜຶ່ງສາວນຸ່ນເອີ້ນວ່າຊິເຕັ້ນໃຫ້ເບິ່ງຫັ້ນນະ ກໍອາຍເດ້ເນາະ ບໍ່ຄ່ອຍໄດ້ເຂົ້າກ້ອງ ກໍໜ້າຈະອາຍເນາະ ວ່າ ອ້າວ ຊັ້ນລະກໍເອື້ອຍກໍເຕັ້ນກ່ອນວ່າຊັ້ນ ຈຳເປັນ. ອ້າວ ບັດນີ້ເອື້ອຍເຕັ້ນໃຫ້ເບິ່ງແລ້ວ ນ້ອງຕ້ອງໄດ້ເຕັ້ນເດ້ບັດນີ້ນະ ນ້ອງຕ້ອງໄດ້ເຕັ້ນນຳເອື້ອຍຫັ້ນນະ ເພິ່ນວ່ານະ ເຕັ້ນກໍເຕັ້ນລະວ່າ ວ່າຊັ້ນ ເພິ່ນກໍຊິເຕັ້ນໃຫ້ເບິ່ງຫັ້ນນະ ມື້ໜ້າມາກິນອີກເນາະ ເພິ່ນວ່ານະ ມັດຄໍຕໍ່ແຂນເນາະ ບາງເທື່ອກໍໄປຫາເງິນຫາຄຳກໍຊິໝານ ເພິ່ນວ່ານະ.